ແລ້ວພໍ່. ດີໃຈບໍ່ບັດນີ້? ໂດຍ ດີໃຈ. ນີ້ແຫຼະ ຕື່ນລຸກເຊົ້ານີ້ ພາແມ່ໄປ ແມ່ໃຫຍ່ລາວໃຫ້ກຳລັງໃຈ ແມ່ໃຫຍ່ນ້ອງຄຳສອນເດີລູກເດີ. ໂດຍ ຜູ້ເພິ່ນເຄີຍໃຫ້ເຮົາຢູ່ ເພິ່ນກໍຊ່ວຍເຫຼືອທາງຄອບຄົວເຮົາມາ ພີ່ນ້ອງເອີຍ ໃຫ້ມາຊື້ສູ່ຄອບສູ່ຄົວກິນປີໃໝ່ລາວວ່າ. ພຸ້ນແຫຼະ ຮອດມື້ມັນພຸ້ນແຫຼະ ວັນທີ 13 ເນາະ. ໄປສອນກ່ອນມາ ບໍ່ໄດ້ອອກໄປໃສ ພັກຜ່ອນ ມື້ອື່ນຕື່ນແຕ່ເຊົ້າ ພີ່ນ້ອງ ວ່າຊິໄປທາງບ້ານນ້ອງອາເບີຍ. ພໍ່ຄືບໍ່ໃຫ້ພໍ່ຂັບອອກເລີຍລະ ວິດບ້ານກ່ອນ. ໄປ ໄປ ໄປຊະ ຂຶ້ນໄປ. ເປີດຄລິບມາມື້ນີ້ນັ່ງຢູ່ເຮືອນຄືເກົ່າ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ສະບາຍດີປີໃໝ່ລາວພີ່ນ້ອງເອີຍ. ມື້ນີ້ວັນທີ 10 ແລ້ວ ມື້ອື່ນກໍ 11 12 13 ເຂົ້າມາກໍສົງການແລ້ວເນາະ 13 ເມສາ ສົງການ. ປີເກົ່າຜ່ານໄປ ປີໃໝ່ເຂົ້າມາ. ປີໃໝ່ມານີ້ກໍຂໍໃຫ້ມີແຕ່ສິ່ງໃໝ່ໆດີໆເຂົ້າມາເນາະ. ມື້ນີ້ສາວບຸນກໍບໍ່ໄດ້ໄປໃສພີ່ນ້ອງເອີຍ ມາແຕ່ທາງອ້າຍຮັກເນາະ ເພິ່ນເຮັດສັງຄະທານຢູ່ເຮືອນເພິ່ນ. ສາວບຸນກໍໄປຢູ່ ແຕ່ບໍ່ໄດ້ຖ່າຍຄລິບເນາະ. ຫຼັງຈາກກັບມາແຕ່ພຸ້ນກໍເລີຍມາເຮືອນ. ມາຮອດເຮືອນກໍເລີຍບໍ່ໄດ້ອອກໄປທາງໃດພຸ້ນແຫຼະ ທາງເຮືອນນ້ອງອາເບີຍ. ກໍຫຼັງຈາກທາງກ່ອນສາວບຸນຊິໄປແລ່ນ ຫຼືວ່າໄປຖາມເລື່ອງຟືນເລື່ອງໄຟເນາະ ຊິເອົາໄຟເຂົ້າໃຫ້ທາງນ້ອງອາເບີຍແຫຼະ ຊິໄປຖາມທາງນາຍບ້ານບ້ານເພິ່ນວ່າມີຊ່າງໄຟບໍ່ເນາະ ເຮົາຊິໄປຖາມລາຍລະອຽດ. ແຕ່ມື້ນີ້ເນາະ ທາງພໍ່ໂຊກໄຊເພິ່ນເຂົ້າມາ. ສະບາຍດີ ສະບາຍດີເນາະ. ເພິ່ນເຂົ້າມາເຮືອນພີ່ນ້ອງເອີຍ ວ່າຊິໃຫ້ທາງລູກຊາຍສອນຂັບລົດ ພໍຮູ້ຈັກດ້າວແດ່ ວ່າເພື່ອວ່າໄປຫັ້ນມານີ້ພໍໄດ້ປ່ຽນກັນ. ໄປຫັດເບິ່ງ ຫັດຂີ່ເບິ່ງ. ມື້ນີ້ກໍຄຶ້ມຟ້າຄຶ້ມຝົນແດ່. ເປັນຈັ່ງໃດທາງໄຮ່ນາເຮົາ? ເປັນຈັ່ງໃດທາງໄຮ່ທາງນາເຮົາ? ແລະ ຝົນກໍບໍ່ຕົກ. ບໍ່ໄດ້ຕົກບໍ່ຄືນນີ້? ຄືວ່າຟ້າດັງແທ້. ມັນຢາກປອກແປກໆຄື ແຕ່ມືດ ຟ້າມືດຝົນຊື່ ມີແຕ່ມືດຊື່ໆເນາະ ແຕ່ບໍ່ຕົກ. ຕົກ ຊື່ ຝົນກໍບໍ່ຕົກ. ອັນນີ້ແຫຼະພໍ່ໂຊກໄຊ FC ລາງຄົນເພິ່ນກໍບໍ່ເຄີຍເຫັນໄດ໋. ໂອ້ ເພິ່ນປີຕົ້ນໝາກພິກ ທາງລູກຊາຍຊິສອນພໍ່ເປີດປະຕ່າງປະຕູເນາະ. ມື້ນີ້ກໍມີຄົນຢູ່ບ້ານນີ້ພີ່ນ້ອງ ມີຄົນເສຍຊີວິດເນາະ ໃກ້ເຮືອນນີ້ແຫຼະ. ໃສໂຊເຟີຫາເດ້? ເອົາແວ່ນລົງມາແດ່. ສະບາຍດີ. ເອົາ ພາພໍ່ໄປຊິງທາງໃດມື້ນີ້? ອອກນອກພຸ້ນແຫຼະ. ອອກນອກບໍ່? ໂດຍ. ຄືຝົນຊິຕົກເດ້ລະເອີຍ. ຄ່ອຍສອນລາວໄປແດ່ ຄ່ອຍສອນລາວໄປ ບໍ່ຮູ້ວ່າລາວຊິ ໂດຍ ເປັນຈັ່ງໃດ ເພິ່ນລອງມື້ວານນີ້ຊະ ພໍເປັນຕາໄດ້ຢູ່ບໍ່? ເປັນຕາໄດ້ຢູ່ ຖ້າຮຽນຄູ່ແມ່. ລະຫວ່າງແມ່ກັບພໍ່ ໃຜຍາກກວ່າກັນ? ພໍ່ນີ້ຄືຊິເປັນໄວຢູ່. ໂອ້ຍເນາະ ພໍ່ຄືຊິເປັນໄວ. ຈັກເທື່ອໄດ້ສອນພໍ່ນະ? ສອນໄດ້ສາມເທື່ອ. ສາມເທື່ອນີ້ຕິ? ແມ່ນບໍ່? ແມ່ນ. ເອົາ ຄ່ອຍຝຶກຄ່ອຍຝົນໄປ ໃຫ້ທາງລູກຊາຍສອນກ່ອນມາ. ບໍ່ໄດ້ອອກໄປໃສ ພັກຜ່ອນ ມື້ອື່ນຕື່ນແຕ່ເຊົ້າ ພີ່ນ້ອງ ວ່າຊິໄປທາງບ້ານນ້ອງອາເບີຍເນາະ ຖ້າວ່າຝົນຟ້າບໍ່ລົງມາກ່ອນເນາະ. ຕອນນີ້ກໍເພິ່ນຊິສອນພໍ່ເພິ່ນແຫຼະ. ຄືບໍ່ໂຍກເຂົ້າມາທາງໃນລົດເຈົ້ານະ? ປ້າ ໄວ້ນີ້ບໍ່? ບໍ່ມີຄົນລັກຕິ? ເຫັນວ່າລາວຮ້າງກະ ຂີ້ຮ້າງບໍ່ມີໃຜເອົາດອກ. ລົດຂີ້ຮ້າງບໍ່ມີໃຜເອົາລະ. ຄູ່ຂວັນຄູ່ນັ້ນລາວເດ້ອັນນີ້. ລົດຄັນນີ້ຫາກໍໄດ້ 19 ປີນີ້ເນາະ ແມ່ນບໍ່? 19 ແມ່ນບໍ່? ນີ້ບັກ ອັນນີ້ບັກຫຳນີ້ໄດ້ປີໜຶ່ງນີ້ ບັກຂັບລົດນີ້. ເພິ່ນຊິສອນພໍ່ເພິ່ນເດ້. ພຸ້ນແຫຼະ ອອກນອກພຸ້ນແຫຼະ. ອອນຊອນຕົ້ນໝາກມ່ວງ ພີ່ນ້ອງ ໝາກມ່ວງ. ເອົາ ຝຶກຝົນໄປເດີ. ເປັນງ່າຍດອກ. ເອົ້າ ເຮີ້ຍ ຊ່າງວ່າຫຼາຍ ເຫັນພໍໄດ້ບັດເປັນ ພໍໄດ້ປ່ຽນກັນ. ໂອ້ ງົວໄປແລ້ວ. ເອົ້າ ຄືບໍ່ຂຶ້ນທາງພຸ້ນ? ວ່າຊິສອນພໍ່ ຄືບໍ່ໃຫ້ພໍ່ຂັບອອກເລີຍໂລດ. ວິດບ້ານກ່ອນ. ໄປ ໄປ ໄປຊະ ຂຶ້ນໄປ. ມັນໂລ່ງ ແຕ່ວ່າມັນໂລ່ງ. ໄປ ພໍ່ກັບລູກເພິ່ນໄປ. ໄອ້ສະບຸນກະ ຄິດແຫຼະ ພີ່ນ້ອງເອີຍ ຄຶ້ມຟ້າຄຶ້ມຝົນແຕ່ບໍ່ຕົກ ລາວວ່າ. ປິດປະຕູກ່ອນ. ຕົ້ນໝາກເພັດ ງາມອີ່ຫຼີຕົ້ນນີ້. ນີ້ໝາກເພັດ ໂອ້ ຊ່ຳຊິກິນ ພີ່ນ້ອງເອີຍ ຄັນວ່າກິນນະ. ປູກກິນງາມໆ ຕາອ່ອນຊອນເນາະ. ບໍ່ໄດ້ອອກໄປທາງໃດພີ່ນ້ອງເອີຍ ຖ້າວ່າຝົນບໍ່ຕົກພຸ້ນແຫຼະ. ມື້ອື່ນຕົກກໍໄປ ຖ້າວ່າມັນເຊົາເນາະ. ມາທາງນີ້ກໍອ່ອນຊອນໝາກມ່ວງນີ້ແຫຼະ ນີ້ຍັງ ກໍຖືວ່າໃຫຍ່ໄວພຸ້ນແຫຼະ ເດືອນ 6 ພຸ້ນຊິໄດ້ກິນ. ຕອນນີ້ພໍ່ລູກເພິ່ນກຳລັງໄປຢູ່ ທາງລູກໂຊກໄຊກໍໄປໂຮງຮຽນແລ້ວບາດນີ້. ຄຶ້ມຟ້າສະໜ້າຝົນພີ່ນ້ອງ ແຕ່ວ່າຝົນກໍບໍ່ຕົກເນາະ. ປີໃໝ່ມາແລ້ວ ຄຶ້ມຟ້າຄຶ້ມຝົນເນາະ. ທາງໃດເດ້ຝົນຕົກແດ່? ທາງບ້ານສາວບຸນນີ້ຝົນບໍ່ຕົກພີ່ນ້ອງເອີຍ. ແຕ່ລະມື້ເນາະ ນັ່ງເບິ່ງຂ່າວ ທາງນັ້ນເປັນຈັ່ງຊັ້ນ ທາງນີ້ເປັນຈັ່ງຊີ້ ພີ່ນ້ອງເອີຍ. ພໍໄດ້ເບິ່ງ ທາງສາວບຸນກະບໍ່ໄດ້ໄປ ແຕ່ກີ້ວ່າຊິໄປພຸ້ນແຫຼະ ບ້ານນ້ອງອາເບີຍ. ມື້ນີ້ພໍດີທາງອ້າຍເພິ່ນໂທມາວ່າ ທາງອ້າຍຮັກເນາະ ເພິ່ນໂທມາວ່າເຮັດສັງຄະທານວ່າຊັ້ນ ມາແດ່ເດີບຸນເອີຍວ່າຊັ້ນ. ສາວບຸນກໍໄປນຳກັນສາມສີ່ຄົນ ມື້ເຊົ້າມີເອື້ອຍ ແລ້ວກໍມີເອື້ອຍລູກຂອງນ້າສາວນີ້ ແລ້ວກໍມີພໍ່ລຸງເນາະ ໄປນຳກັນມື້ເຊົ້ານີ້ສາມສີ່ຄົນ. ໄປຮອດເຮືອນຮອດຊານເພິ່ນແຫຼະ ແຕ່ສາວບຸນກະບໍ່ໄດ້ຖ່າຍຄລິບດອກພີ່ນ້ອງເອີຍ ແບບວ່າ ສາວບຸນໄປກໍ ໂອ້ ໄປເຫັນເຮືອນເຫັນຊານເພິ່ນກະເປັນຕາອອນຊອນເດ້ພີ່ນ້ອງ. ເພິ່ນກະພຸ້ນແຫຼະ ເພິ່ນກະໄປເຮັດວຽກຢູ່ ເພິ່ນກະຢູ່ພຸ້ນແຫຼະ ຕ່າງປະເທດພຸ້ນແຫຼະ. ເພິ່ນມາເອົາເມຍຢູ່ລາວເຮົາ ເພິ່ນກະເປັນຄົນບ້ານຂອງສາວບຸນນີ້ແຫຼະ ເປັນຮູ້ຈັກກັນຕັ້ງແຕ່ຍັງນ້ອຍພຸ້ນແຫຼະເນາະ ເປັນເອື້ອຍເປັນອ້າຍນີ້ ເພິ່ນກະນັບຖືກັນ. ເຮັດວຽກເຮັດຫຍັງເພິ່ນກະມາຮອດມາເຖິງ ທັງຄອບຄົວຂອງສາວບຸນເພິ່ນກະບໍ່ເຄີຍປະ. ເຮັດບຸນເຮັດທານກະມາຮອດ ເພິ່ນກະມາຮອດຕະຫຼອດ. ມື້ນີ້ກະມີທັງບຸນພີ່ນ້ອງ ມີທັງບຸນແຈກເຂົ້າ ແລ້ວກະມີທັງຄົນຕຸຍນຳ. ມື້ນີ້ ນີ້ຄົນໃກ້ເຮືອນສາວບຸນນີ້ແຫຼະ ກະເປັນດອງກັນກະແມ່ນ ໃກ້ນີ້. ມື້ແລງນີ້ກະຢ້ານໄປໄດ້ຄົບໄດ້ງັນນຳເພິ່ນຢູ່ ຖ້າສາວບຸນບໍ່ໄດ້ໄປກະແມ່ນປ້າເນາະ ໄດ້ໄປ ເພາະວ່າບ້ານໃກ້ກັນ. ບັດນີ້ເຮືອນບຸນອີກ ເຮືອນບຸນກະແມ່ນເຮືອນດອງ ເຮືອນກ່ຽວດອງກັນຫັ້ນແຫຼະ ເຮືອນບຸນກໍໄດ້. ມື້ນີ້ທັງບຸນທັງຕາຍ ພີ່ນ້ອງເອີຍ. ໂອ້ຍ ຊີ້ແຫຼະຄົນເຮົາເນາະ ຄືມີເກີດມາເກີດແກ່ເຈັບຕາຍ. ໂອ້ ພໍ່ລູກອອກໄປແລ້ວ ໄປສອນພໍ່ຂັບລົດຢູ່ນອກ ຜູ້ສັ່ງລູກຊາຍກໍໄດ້ເນາະ. ອອກມາມື້ນີ້ເພິ່ນລົດມາເລີຍ. ໄປຮອດໃສເດ້ ສອງພໍ່ລູກລາວອັນນີ້ ບໍ່ ໄປຮອດໃສອັນນີ້? ຮະ ພາກັນໄປຮອດໃສ? ເດີ່ນຍົນ. ເດີ່ນຍົນໃສ? ເດີ່ນຍົນຢູ່ ເຊໂນ. ເຂົ້າໄປຮອດພຸ້ນບໍ່? ແມ່ນ. ເປັນຈັ່ງໃດລາວຂັບລົດ? ໂອເຄຢູ່. ໂອເຄຢູ່. ຂັບໄປເລື້ອຍ. ເປັນຕາພາແມ່ໄປໄດ້ຢູ່ບໍ່? ກະເປັນຕາພາໄປໄດ້ຢູ່. ຄັນເຫິງເນາະ. ມື້ໃດມາແຕ່ເວັນກໍມາຮຽນອີກ ຮຽນໄປທຸກມື້. ແບບນີ້ກໍບໍ່ກ້າແລ້ວ. ບໍ່ກ້າໄປແລ້ວຕິ. ກະວ່າເກັ່ງແລ້ວກະເຮັດໃບຂັບຂີ່ບາດແຫຼະ. ໂອ້ ຮ້ອນແຮງຈົນເຈັບຫົວພີ່ນ້ອງເອີຍເນາະ. ງົວຄ່ຳແລ້ວຍັງບໍ່ໄດ້ອອກຜູກງົວຢູ່ເນາະ. ງົວໄກ່ຍັງບໍ່ໄດ້ນຳ. ໂອ້ ໄປດົນເຕີບແລ້ວໄດ໋ເພິ່ນໄປ. ບັດມາໃຜຂັບກີ້ນີ້? ໃຜຂັບມາ? ໃຫ້ລາວຂັບເຂົ້າມາຮອດວັນທາງວັນ ແຄບ ບ່ອນທາງເພິ່ນແຄບ ຢ້ານລາວເຂົ້າມາບໍ່ໄດ້ຊັ້ນຊະ. ເປັນເກາະຄົນ ເກາະຄົນເກາະຫົວແລ້ວເນາະ ລົດໂປກບໍ່ແລ້ວ. ເອົາໄປເລື້ອຍໆ ຫາກະສາມເທື່ອໜຶ່ງເນາະ. ໂດຍ. ຄ່ອຍຂັບຄ່ອຍຫຍັງໄປ ດຽວກໍເປັນເອງດອກ. ດຽວກໍລຶ້ງເນາະ. ຍັງບໍ່ຄ່ອຍລຶ້ງຄັນເລັ່ງກັບເບຣກ. ໂອ້ ຄ່ອຍເປັນຄ່ອຍໄປ ແຕ່ຂ້ອຍກໍຍັງບໍ່ທັນໄດ້ເກັ່ງປານໃດ. ຂັບໄປເລື້ອຍໆ ດຽວກໍເປັນເອງ. ມື້ນີ້ວັນທີ 10 ໄດ໋ມື້ນີ້ເນາະ. ມື້ນີ້ລູກຊາຍລາວສອນພໍ່ລາວຂັບລົດ. ຝົນກໍບໍ່ຕົກພີ່ນ້ອງເອີຍ ຮ້ອນ ຮ້ອນຄັກຮ້ອນແນ່ນີ້ ອົບເອົ້າ ຢູ່ນາກໍຝົນບໍ່ຕົກ. ຄືວ່າອາກາດເຢັນຊິມາແລ້ວ. ມື້ນີ້ນັ່ງຢູ່ຊີ້ກໍເຫື່ອຍ້ອຍເຫື່ອຍ່າງຢູ່. ພາແມ່ໄປ ມື້ອື່ນຕື່ນແຕ່ເຊົ້າເດ້ ມື້ອື່ນນີ້ ລາວຊິໄປທາງບ້ານອາເບີຍວ່າ. ໂດຍ. ລາວຊິໄປແຕ່ເຊົ້າແຕ່ສ່ຽວ. ໂຊກໄຊໄປໃສເດ້? ເຫັນບໍ່ຢູ່ຫາກິນນີ້? ຈັກເຫັນບໍ່ເຮືອນ. ໄປແຕ່ນີ້ກິນນີ້ ກິນເຂົ້າກັບໝາກມ່ວງເນຍ ຍັງບໍ່ທັນໄດ້ເອົາຕິບເຂົ້າເຂົ້າມ້ຽນຢູ່. ເຂົ້າກັບໝາກມ່ວງສຸກ. ໝາກມ່ວງໂຊກໄຊຊິມັກກິນເຂົ້າ ອາຫານສຸກ. ງາມຊ້ຳໝາກມ່ວງ. ເທີ ຂັບລົດພາພໍ່ໄປ. ພໍດີໄດ້ສາວມື້ນີ້ມີທາງອັນແມ່ໃຫຍ່ລາວຝາກລາງວັນມາໃຫ້ ລາວວ່າລາງວັນຂະຫຍັນໄປນຳແມ່ ລາວວ່າ. ພໍ່ບໍ່ໄດ້ແລ້ວ ພໍ່ຢູ່ແຕ່ນາ. ລາວວ່າຝາກເງິນມາໃຫ້ຫຼານຊາຍລາວ ລາວວ່າ. ກໍດີໃຈນຳ. ຈະດີໃຈນຳຕິ. ດີໃຈລູກຊາຍ. ດີໃຈນຳລູກຊາຍ. ໄດ້ລາງວັນ. ໄດ້ລາງວັນແດ່ລາວວ່າ. ດຽວຊິເຂົ້າໄປເອົາມາໃຫ້ກ່ອນເດີຊະເດີ. ໂດຍ. ດຽວຊິເອົາເຂົ້າມາໃຫ້ກ່ອນ ເພິ່ນກໍຝາກມາໃຫ້ໄວ້ນີ້ແຫຼະ ຊື້ກິນບັດນີ້ແຫຼະ ສູ່ຄອບສູ່ຄົວກິນພຸ້ນນະ. ຊ່ວງປີໃໝ່ນີ້ວ່າຊັ້ນ ຖ້າຢຸດພັກເນາະ. ດຽວໄປເຂົ້າເອົາເງິນມາລາງວັນໃຫ້ທາງລູກຊາຍກ່ອນ. ພີ່ນ້ອງເອີຍ ສາວບຸນກໍຮ້ອນໄປອາບນ້ຳເນາະ ລູກຫາກໍພາແຕ່ກັນມາກັບພໍ່. ເອົາ ໃຫ້ທາງພໍ່ມາເປັນຕາກ້ອງໃຫ້ແດ່ ເອົາເງິນໃຫ້ລູກກ່ອນ. ທາງແມ່ໃຫຍ່ລາວຝາກມາໃຫ້ຫຼານຊາຍລາວ. ເອົາ ທາງພໍ່ກໍລູກໄດ້ກໍດີໃຈນຳລະເນາະ. ເອົາ ຈັບ. ດີໃຈນຳແຫຼະ ລູກໄດ້ກໍ ໃຫ້ທາງພໍ່ເປັນຕາກ້ອງໃຫ້ກ່ອນ. ຫຼັງຈາກມາໄປຝຶກໄປສອນ ພໍອາບນ້ຳອອກມາມື້ນີ້ກໍຍັງເຫື່ອຊັດປຶດໆ ຮ້ອນຈົນ ໂອ້ ຈົນຊິລະເບີດ. ພາພໍ່ໄປຂັບ ມື້ໃດວ່າງໆກໍເຂົ້າມາ ເຈົ້າກໍໄດ້ໃຫ້ລູກໄປສອນເນາະ. ອັນນີ້ມີທາງ ທາງແມ່ໃຫຍ່ລາວຝາກເງິນມາໃຫ້ 4,000 ບາດເນາະ ເພື່ອວ່າໄວ້ຊື້ມາຊື້ຄອບຊື້ຄົວກິນເດີ ລະປີໃໝ່ນີ້ລາວວ່າ. ແລ້ວບັດນີ້ 4,000 ບາດ ແຕ່ວ່າເອົາມາເປັນເງິນກີບ ພີ່ນ້ອງເອີຍ. ລາວກໍເລີຍວ່າໃຫ້ທາງຫຼານຊາຍແດ່ ລະພໍມັນມີກຳລັງໃຈພາແມ່ໄປ ແຕ່ແມ່ເອົາມາເປັນເງິນກີບເດີ 1,000 ບາດ. ໂດຍ ເອົາ ອັນນີ້ແຫຼະລາງວັນທີ່ວ່າພາແມ່ໄປ. ດີໃຈນຳລູກແລ້ວພໍ່ກໍ ດີໃຈບໍ່ບັດນີ້? ໂດຍ ດີໃຈ. ນີ້ແຫຼະ ຕື່ນລຸກເຊົ້ານີ້ພາແມ່ໄປ ແມ່ໃຫຍ່ລາວໃຫ້ກຳລັງໃຈ ແມ່ໃຫຍ່ໜູຄຳສອນເດີລູກເດີ. ໂດຍ ຜູ້ເພິ່ນເຄີຍໃຫ້ເຮົາຢູ່ ເພິ່ນກໍຊ່ວຍເຫຼືອທາງຄອບຄົວເຮົາມາ ພີ່ນ້ອງເອີຍ ໃຫ້ມາຊື້ສູ່ຄອບສູ່ຄົວກິນປີໃໝ່ລາວວ່າ. ພຸ້ນແຫຼະ ຮອດມື້ມັນພຸ້ນແຫຼະ ວັນທີ 13 ເນາະ. ເອົ້າ ຂອບຄຸນແມ່ໃຫຍ່ເພິ່ນລູກ. ໂດຍ. ຂອບຄຸນ ຂອບຄຸນຫຼາຍໆເດີ ທາງແມ່ໃຫຍ່ທີ່ຝາກເງິນມາໃຫ້ຫຼານ. ຂໍໃຫ້ແມ່ໃຫຍ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ອາຍຸໝັ້ນຂວັນຍືນເດີ ສາທຸ. ທາງລູກກໍບໍ່ມີຫຍັງຫຼາຍເດີແມ່ເດີ ກໍມີແຕ່ມືສິບນິ້ວນີ້ແຫຼະເນາະ ຕອບບຸນແທນຄຸນແມ່. ຂໍຂອບບຸນຂອບຄຸນແມ່ຫຼາຍໆ ທີ່ຍັງເມດຕາສົງສານທາງຄອບຄົວຂອງລູກຢູ່. ຂໍໃຫ້ຄອບຄົວຂອງແມ່ໜູໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດສົມຄວາມມຸ່ງມາດປາດຖະໜາ. ຂໍໃຫ້ຄອບຄົວຂອງແມ່ອາຍຸໝັ້ນຂວັນຍືນເນາະ ເບິດສູ່ຜູ້ສູ່ຄົນ ບຸນຄ້ຳນຳສູ່ເດີເນາະ ທີ່ເມດຕາຄອບຄົວຂອງລູກເນາະ. ຂອບຄຸນ ຂອບຄຸນຫຼາຍໆ ສາທຸ. ທາງລູກຊາຍເພິ່ນມາ ໄປ ພີ່ນ້ອງເອີຍ ຜູ້ເຕີ ທາງຜູ້ພໍ່ກໍອອກນາແລ້ວເຮີ້ຍ ໄປຜູກງົວຜູກຄວາຍເນາະ. ໄປພີ່ນ້ອງເອີຍ ບໍ່ມີຫຍັງຫຼາຍມື້ນີ້ເນາະ ຊິຂໍຈົບຄລິບກ່ອນ. ເອົາ ສະບາຍດີແດ່ສອງພໍ່ລູກ. ໂດຍເນາະ ເອົາ ທາງ ສາວບຸນກໍຊິຂໍຈົບຄລິບກ່ອນ. ຂອບຄຸນ ຂອບຄຸນ FC ທຸກຄົນທີ່ເຂົ້າເບິ່ງເຂົ້າຊົມເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.